ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນບັນດາເຜົ່າ ກຳລັງແຂ່ງຂັນກັນຈັດຕັ້ງປະຕິບັດມະຕິ 10 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຄັ້ງທີ 8. ມາເຖິງໄລຍະນີ້ ແລະ ແມ່ນເປັນໄລຍະທີ່ກາງສະໄໝຂອງການຈັດຕັ້ງປະຕິບັດແຜນພັດທະນາດັ່ງກ່າວ. ເຖິງວ່າໃນຊຸມປີຜ່ານມາ ສະພາບການພັດທະນາໄດ້ພົບຄວາມຫຍຸ້ງຍາກຫຼາຍດ້ານ ເປັນຕົ້ນທາງດ້ານເສດຖະກິດ ແລະ ໄພພິບັດທາງດ້ານທຳມະຊາດ. ແຕ່ດ້ວຍຄວາມເອົາໃຈໃສ່ ແລະ ໄດ້ຮັບການສະໜັບສະໜູນຊ່ວຍເຫຼືອຈາກອົງການຈັດຕັ້ງສາກົນ ແລະ ປະເທດເພື່ອນມິດ ໄດ້ເຮັດໃຫ້ພວກເຮົາໄດ້ມີຜົນສຳເລັດໃນການຈັດຕັ້ງປະຕິບັດແຜນພັດທະນາດັ່ງກ່າວໄດ້ເປັນສ່ວນຫຼາຍ. ບໍ່ລວມບໍ່ສະເພາະ ແມ່ນໄດ້ຮັບການສະໜັບສະໜູນ ແລະ ຊ່ວຍເຫຼືອຈາກລັດຖະບານ ສສ ຫວຽດນາມ ເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງຫົວພັນຂອງພວກເຮົາ. ຈາກຜົນສຳເລັດຂອງການຮ່ວມມືດັ່ງກ່າວ, ມື້ນີ້ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ແຂວງຫົວພັນ ກໍຄື ພະແນກກະສິກຳປ່າໄມ້ແຂວງຫົວພັນ ໄດ້ຮ່ວມກັບບັນດາສະຫາຍເຈົ້າຂອງໂຄງການ, ຄະນະຄຸ້ມຄອງໂຄງການ ແລະ ພາກສ່ວນກ່ຽວຂ້ອງຂອງຝ່າຍຫວຽດນາມ, ຝ່າຍລາວ ໄດ້ຈັດພິທີສະຫຼຸບຜົນສຳເລັດ ແລະ ມອບຮັບໂຄງການກໍ່ສ້າງສູນບໍລິການເຕັກນິກຮ່ວມມືລາວ-ຫວຽດນາມ, ຫວຽດນາມ-ລາວ ຢູ່ແຂວງຫົວພັນໃນຄັ້ງນີ້ຂຶ້ນ. ຜົນສຳເລັດດັ່ງກ່າວກໍໂດຍປະຕິບັດຕາມແຜນຮ່ວມມືລະຫວ່າງສອງລັດຖະບານ, ສອງປະເທດ ລາວ-ຫວຽດນາມ ໃນໄລຍະປີ 2011 ຫາ 2015 ແລະ ຂໍ້ຕົກລົງວ່າດ້ວຍການຮ່ວມມືລະຫວ່າງລາວ-ຫວຽດນາມ ຢູ່ສອງແຂວງຫົວພັນ ຊຽງຂວາງ ໄດ້ລົງນາມໃນປີ 2012. ໂຄງການກໍ່ສ້າງສູນບໍລິການເຕັກນິກກະສິກຳຮ່ວມມືລາວ-ຫວຽດນາມ ຢູ່ແຂວງຫົວພັນ ໄດ້ເລີ່ມຈັດຕັ້ງປະຕິບັດແຕ່ວັນທີ 18 ກຸມພາ ປີ 2017 ເປັນຕົ້ນມາ ແລະ ຕາງໜ້າໃຫ້ເຈົ້າຂອງໂຄງການຝ່າຍລາວ ແມ່ນກະຊວງກະສິກຳ ແລະ ປ່າໄມ້, ຝ່າຍຫວຽດນາມແມ່ນກະຊວງກະສິກຳ ແລະ ພັດທະນາຊົນນະບົດ, ຜູ້ຈັດຕັ້ງປະຕິບັດຝ່າຍລາວແມ່ນກົມສົ່ງເສີມ ແລະ ປຸງແຕ່ງກະສິກຳ ແລະ ພະແນກກະສິກຳປ່າໄມ້ແຂວງຫົວພັນ, ຝ່າຍຫວຽດນາມແມ່ນສູນສົ່ງເສີມກະສິກຳແຫ່ງຊາດ ແລະ ຜູ້ຮັບເໝົາບໍລິສັດຮ່ວມມືເສດຖະກິດໂກອີໂກລາວ. ຜ່ານການຮ່ວມມືຈັດຕັ້ງປະຕິບັດໂຄງການ, ແຂວງຫົວພັນ ກໍຄືພະແນກກະສິກຳປ່າໄມ້ ໄດ້ເອົາໃຈໃສ່ປະສານສົມທົບກັບພາກສ່ວນກ່ຽວຂ້ອງຝ່າຍລາວ ແລະ ຝ່າຍຫວຽດນາມ ໄດ້ຈັດຕັ້ງປະຕິບັດ ແລະ ມີຜົນສຳເລັດບາງດ້ານດັ່ງນີ້. ອັນທີໜຶ່ງ, ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດ ແລະ ມີຜົນສຳເລັດສູງ, ພວກເຮົາໄດ້ມີການຄົ້ນຄວ້າອອກຂໍ້ຕົກລົງຂອງເຈົ້າແຂວງ ວ່າດ້ວຍການແຕ່ງຕັ້ງຄະນະຄຸ້ມຄອງໂຄງການດັ່ງກ່າວນີ້ ແຕ່ເບື້ອງຕົ້ນມາເຖິງປັດຈຸບັນໄດ້ເຮັດວຽກງານດັ່ງກ່າວນີ້. ອັນທີສອງ, ໄດ້ປະສານສົມທົບກັບພະແນກການກ່ຽວຂ້ອງຂັ້ນແຂວງ ປະກອບເອກະສານນຳສະເໜີເຈົ້າແຂວງຄົ້ນຄວ້າພິຈາລະນາຍົກເວັ້ນພາສີນຳເຂົ້າວັດຖຸອຸປະກອນຮັບໃຊ້ໂຄງການ, ຍົກເວັ້ນຄ່າທຳນຽມ, ເວັ້ນຄ່າການເຮັດບັດອະນຸຍາດເຮັດວຽກໃຫ້ແກ່ພະນັກງານ, ນາຍຊ່າງ, ກຳມະກອນຂອງບໍລິສັດຜູ້ຮັບເໝົາຈຳນວນ 55 ສະຫາຍ. ອັນທີສາມ, ໄດ້ແຕ່ງຕັ້ງພະນັກງານວິຊາການສົມທົບກັບບໍລິສັດທີ່ປຶກສາຝ່າຍຫວຽດນາມ ຕິດຕາມການກໍ່ສ້າງຕະຫຼອດໄລຍະດຳເນີນໂຄງການ. ອັນທີສີ່, ໄດ້ນຳສະເໜີຫາລັດຖະບານ ແລະ ລັດຖະບານໄດ້ອະນຸຍາດທຶນສົມທົບເຂົ້າໃນການກໍ່ສ້າງໂຄງການດັ່ງກ່າວນີ້ ຈຳນວນ 1 ຕື້ 196 ລ້ານກີບ. ນອກຈາກວຽກງານກໍ່ສ້າງພື້ນຖານໂຄງລ່າງແລ້ວ, ຍັງໄດ້ຮັບການຊ່ວຍເຫຼືອ ເຊັ່ນ ງົວພໍ່ແມ່ພັນເນາະ ຈຳນວນ 12 ໂຕ, ໂຕຜູ້ສອງໂຕ, ໂຕແມ່ 10 ໂຕ, ໄກ່ພັນໄຂ່ຈຳນວນ 800 ໂຕ, ແນວໝາກໄມ້ມີ 1765 ຕົ້ນ ແລະ ພວກເຮົາໄດ້ສ້າງເປັນສວນສາທິດໃຫ້ແກ່ຄອບຄົວຕົວແບບປູກທົດລອງຢູ່ເມືອງຊຳເໜືອ, ວຽງໄຊ ແລະ ຢູ່ສະຖານທີ່ແຫ່ງນີ້. ວຽກງານສົ່ງເສີມດ້ານວິຊາການ ໄດ້ຮັບການພົວພັນຮ່ວມມືກັບສູນສົ່ງເສີມກະສິກຳແຫ່ງຊາດ ສສ ຫວຽດນາມ ໃນການຍົກລະດັບວຽກງານສົ່ງເສີມກະສິກຳ ເຊັ່ນ ຝຶກອົບຮົມໃຫ້ແກ່ພະນັກງານສູນສົ່ງເສີມກະສິກຳຂັ້ນແຂວງ, ຂັ້ນເມືອງ, ຮຽນຮູ້ເຕັກນິກໃນດ້ານການປູກການລ້ຽງ, ໂດຍສະເພາະແມ່ນການເຕັກນິກການລ້ຽງງົວລ້ຽງໄກ່ແບບເປັນຟາມ, ເຕັກນິກການສ້າງແປງສາທິດ, ປູກໄມ້ໃຫ້ໝາກ, ຝຶກອົບຮົມໃຫ້ຄອບຄົວຊາວກະສິກອນ ເປັນຕົ້ນແມ່ນຄອບຄົວຜະລິດກະສິກຳໃນຂອບເຂດແຂວງຫົວພັນ, ຮຽນທາງພາກທິດສະດີ ແລະ ປະຕິບັດຕົວຈິງ ໃນຜ່ານມານີ້ໄດ້ 125 ຄົນ. ພ້ອມດຽວກັນນີ້ກໍໄດ້ຈັດທັດສະນະສຶກສາແລກປ່ຽນບົດຮຽນ ດ້ານການຄຸ້ມຄອງບໍລິຫານສູນບໍລິການເຕັກນິກກະສິກຳ, ຢ້ຽມຢາມພື້ນຖານ ການຜະລິດກະສິກຳທີ່ກ້າວໜ້າເປັນສິນຄ້າ ຢູສສ ຫວຽດນາມ ຈຳນວນສອງຄັ້ງ, ມີຜູ້ເຂົ້າຮ່ວມ 40 ຄົນ. ໄດ້ຮັບອຸປະກອນຮັບໃຊ້ແກ່ດ້ານການຜະລິດ ເຊັ່ນ ຕູ້ຟັກໄຂ່ຈຳນວນໜຶ່ງຊຸດ, ສາມາດຟັກໄຂ່ໄດ້ 3,000 ໜ່ວຍຕໍ່ຊຸດ. ໄດ້ຮັບຕຶກສຳນັກງານຫ້ອງການ ແລະ ອຸປະກອນຮັບໃຊ້ດ້ານວິຊາການ, ອຸປະກອນຮັບໃຊ້ເຂົ້າໃນຊີວິດປະຈຳວັນຈຳນວນໜຶ່ງ. ນອກຈາກຄວາມເອົາໃຈໃສ່ ຊຸກຍູ້ຕິດຕາມຂອງພະແນກກະສິກຳປ່າໄມ້ແຂວງຫົວພັນ ກັບບໍລິສັດຜູ້ຮັບເໝົາແລ້ວ, ພວກເຮົາຂໍສະແດງຄວາມຂອບອົກຂອບໃຈມາຍັງເຈົ້າຂອງໂຄງການ, ຄະນະຄຸ້ມຄອງໂຄງການ, ຄະນະຊີ້ນຳໂຄງການຝ່າຍຫວຽດນາມ ແລະ ຝ່າຍລາວ, ບັນດາບໍລິສັດທີ່ປຶກສາ, ອຳນາດການປົກຄອງທຸກຂັ້ນ, ພິເສດສຸດແມ່ນສູນສົ່ງເສີມກະສິກຳແຫ່ງຊາດ ສສ ຫວຽດນາມ ທີ່ໄດ້ເອົາໃຈໃສ່ໃຫ້ການຮ່ວມມື ແລະ ຊ່ວຍເຫຼືອເປັນຢ່າງດີຕະຫຼອດມາ. ນະໂອກາດນີ້, ຕາງໜ້າໃຫ້ແຂວງຫົວພັນ ກໍຄືພະແນກກະສິກຳປ່າໄມ້ແຂວງຫົວພັນ ຂໍສະແດງຄວາມຂອບຮູ້ບຸນຄຸນມາຍັງພັກ, ລັດຖະບານ, ການນຳທຸກພາກສ່ວນຂອງ ສສ ຫວຽດນາມ ທີ່ໄດ້ເອົາໃຈໃສ່ໃຫ້ການຊ່ວຍເຫຼືອທາງດ້ານທຶນໃນການພັດທະນາພື້ນຖານໂຄງລ່າງເຕັກນິກກະສິກຳ, ວັດຖຸອຸປະກອນຮັບໃຊ້, ຄວາມຮູ້ດ້ານເຕັກນິກ, ແນວພັນ ໃຫ້ແກ່ພະແນກກະສິກຳປ່າໄມ້ແຂວງຫົວພັນຕະຫຼອດມາ. ຖືໂອກາດນີ້ອວຍພອນໃຫ້ການນຳພັກລັດ, ປະຊາຊົນບັນດາເຜົ່າ ໃນໂອກາດປີໃໝ່ຂອງ ສສ ຫວຽດນາມ ຈົ່ງມີສຸຂະພາບເຂັ້ມແຂງ ແລະ ມີຜົນສຳເລັດໃນທຸກໜ້າທີ່ວຽກງານ. ຂໍສະແດງຄວາມຮູ້ບຸນຄຸນຕໍ່ການນຳກະຊວງ, ກົມທີ່ກ່ຽວຂ້ອງຂອງຝ່າຍລາວ ທີ່ໄດ້ຍາດແຍ່ງເອົາທຶນຮອນມາຊ່ວຍພັດທະນາຢູ່ແຂວງຫົວພັນຂອງພວກເຮົາ. ຂໍສະແດງຄວາມຂອບໃຈນຳການນຳແຂວງ, ພະແນກການທີ່ກ່ຽວຂ້ອງຂອງແຂວງຫົວພັນ ທີ່ໄດ້ໃຫ້ການຊີ້ນຳ ແລະ ໃຫ້ການຮ່ວມມືເປັນຢ່າງດີໃນການຈັດຕັ້ງປະຕິບັດໂຄງການດັ່ງກ່າວນີ້ຈົນມີຜົນສຳເລັດ. ອວຍພອນນ້ຳໃຈມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານທີ່ໂດດເດັ່ນ ລາວ-ຫວຽດນາມ ບໍ່ລວມບໍ່ສະເພາະ ແມ່ນສອງຂະແໜງການກະສິກຳລາວ-ຫວຽດນາມ ຈົ່ງຂຽວສົດງົດງາມ, ໝັ້ນຄົງ, ທະນົງແກ່ຕະຫຼອດການນານ.